ະພຸດທະເຈົ້າຕັດສອນເຖິງການແບ່ງຊັບອອກເປັນສີ່ສ່ວນ, ໜຶ່ງ ຄືໄປໃຊ້ໜີ້ເກົ່າ, ສອງ ເອົາໄປໃຊ້ໜີ້ໃໝ່, ສາມ ເອົາໄປຝັງໄວ້, ສີ່ ເອົາໄປຖິ້ມລົງເຫວ. ເອົາໄປໃຊ້ໜີ້ເກົ່າ ໝາຍຄວາມວ່າເອົາໄປລ້ຽງພໍ່ລ້ຽງແມ່ ຜູ້ເພິ່ນເຄີຍລ້ຽງດູປູເສື່ອເຮົາມາກ່ອນ, ສົ່ງເສີມໃຫ້ເຮົາໄປສຶກສາຮ່ຳຮຽນຈົນໃຫຍ່ກ້າໜ້າບານ ມີຄອບມີຄົວໄດ້ ກໍຍ້ອນວ່າມີພໍ່ມີແມ່ເຄີຍສົ່ງເສຍເຮົາມາກ່ອນ. ເອົາໄປໃຊ້ໜີ້ໃໝ່ ໝາຍຄວາມວ່າເອົາໄປລ້ຽງດູລູກລ້ຽງດູຫຼານ ສາມີພັນລະຍາຄອບຄົວ ຕະຫຼອດເຖິງຂ້າທາດກຳມະກອນຜູ້ຢູ່ໃຕ້ບັງຄັບບັນຊາ. ເອົາໄປຝັງໄວ້ ໄປຝັງໄວ້ໝາຍຄວາມວ່າເອົາໄປເຮັດບຸນສຸນທານໃຫ້ວັດວາສາສະໜາ ເພື່ອວ່າມື້ໃດເຮົາຕາຍໄປ ມື້ໃດມື້ໜຶ່ງເຮົາຕາຍໄປ ຈະໄດ້ມີບຸນມີກຸສົນໄປສົ່ງໄປເກີດໃນພົບພູມທີ່ດີ ບໍ່ອຶດບໍ່ຢາກ ມີໂພຄະຊັບຫຼາຍ. ສຸດທ້າຍ ເອົາໄປຖິ້ມລົງເຫວ ໝາຍຄວາມວ່າເອົາໄປໃຊ້ຈ່າຍຊື້ສຸລຸສຸລ່າຍ ຕາມໃຈມັກ ຕາມໃຈປາດຖະໜາ ຕາມກາລະໂອກາດອັນສົມຄວນ ບໍ່ເອິກກະເຫຼີກຈົນເກີນໄປ. ຖ້າຍາດໂຍມໃຊ້ຊັບແບ່ງອອກເປັນສີ່ສ່ວນຕາມທີ່ພະພຸດທະເຈົ້າສອນໄວ້ ຄືໄປໃຊ້ໜີ້ເກົ່າ ໄປໃຊ້ໜີ້ໃໝ່ ເອົາໄປຝັງໄວ້ ເອົາໄປຖິ້ມລົງເຫວ ຊັບຂອງສັດທາຍາດໂຍມທີ່ຫາມາໄດ້ດ້ວຍຢາດເຫື່ອແຮງງານ ດ້ວຍຄວາມລຳບາກ ກໍຈະເກີດປະໂຫຍດສູງສຸດທັງແກ່ຕົນເອງ ແລະ ກັບຜູ້ອື່ນ. ກໍຂໍໃຫ້ຍາດໂຍມໃຊ້ຊັບທີ່ຫາມາໄດ້ດ້ວຍຄວາມລຳບາກ ໃຫ້ເກີດປະໂຫຍດສູງສຸດ. ສາທຸ ຈະເລີນພອນ.